ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ສະຫວັດດີຄັບ ພໍ່ແມ່ພີ່ນ້ອງຝັ່ງໄທ ລຸງປ້ານະ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍນະ, ບໍ່ວ່າຈະເປັນ FC ເກົ່າ FC ໃໝ່ເນາະ. ມື້ນີ້ບ່າວນົງຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ກະຈະພາພໍ່ແມ່ພີ່ນ້ອງເບິ່ງບັນຍາກາດໃນການກ່ຽວເຂົ້າສອງໄຮ່ສຸດທ້າຍ ພໍ່ແມ່ພີ່ນ້ອງ ນາຂອງບ່າວນົງເນາະ. ບ່າວນົງມື້ນີ້ເບິ່ງແປກໆ ໃສ່ແວ່ນກັນແດດຄັກໆ ພໍ່ແມ່ພີ່ນ້ອງ ເພື່ອຈະລົງກ່ຽວເຂົ້ານະ. ຂໍອະນຸຍາດຖອດແວ່ນກ່ອນ ດຽວພໍ່ແມ່ພີ່ນ້ອງຈະຈຳໜ້າບໍ່ໄດ້ເນາະ. ມື້ນີ້ຊິມາກ່ຽວເຂົ້າເດີພໍ່ແມ່ພີ່ນ້ອງນະ, ກ່ຽວເຂົ້າແດດຊ່ວງເຊົ້າກໍແຮງໆນະ, ກໍເລີຍໄດ້ໂອກາດກ່ຽວເຂົ້າຊະ ເພາະວ່າດຽວມັນຈະລ່ວງເບິດພໍ່ແມ່ພີ່ນ້ອງ. ເຂົ້າບໍ່ຫຼາຍດອກພໍ່ແມ່ພີ່ນ້ອງ ສອງໄຮ່ເອງ. ທາງໜ້ານີ້ບໍ່ແມ່ນເຂົ້າບ່າວນົງ ເຂົ້າເອື້ອຍນະ ພໍ່ແມ່ພີ່ນ້ອງ, ເຂົ້າເອື້ອຍ ເຂົ້າພີ່ສາວເພິ່ນ. ເຂົ້າບ່າວນົງກະເຮັດຫົກໄຮ່ນະ, ຫົກໄຮ່ລະກ່ຽວເທື່ອລະສອງ. ບາດນີ້ຊຸດສຸດທ້າຍກໍຄືຊຸດທີ່ດຳສອງໄຮ່ ພໍ່ແມ່ພີ່ນ້ອງ, ກໍຄືບ່າວນົງເກີ່ນໄວ້ຕັ້ງແຕ່ຫຼາຍວັນຫຼາຍສັບດາແລ້ວ. ປີນີ້ບ່າວນົງເຮັດນາແຄ່ທົດລອງ ພໍ່ແມ່ພີ່ນ້ອງ, ຮຽນຮູ້ກັບມັນ ເພື່ອຈະປັບປຸງໄປໃຊ້ໃນປີໜ້າ. ຖ້າມີເຫື່ອມີແຮງມີຊັບນະ ບ່າວນົງກໍຈະເຮັດເຕັມທີ່ປີໜ້າ ພໍ່ແມ່ພີ່ນ້ອງ. ປີນີ້ມາຮຽນຮູ້ກັບມັນວ່າເຮັດຈັ່ງໃດໃນການຮັກສາ ໃນການເຮັດນາ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດນຳກັນແຫຼະ ພໍ່ແມ່ພີ່ນ້ອງນະ, ແລ້ວກະສົ່ງກຳລັງໃຈໃຫ້ບ່າວນົງແດ່ເດີ ພໍ່ແມ່ພີ່ນ້ອງ ໃນການກ່ຽວເຂົ້າສອງຄົນກັບແມ່ຄືເກົ່າ ພໍ່ແມ່ພີ່ນ້ອງນະ. ອາໄສແມ່ກັບລູກມື້ນີ້ນະ ສອງຄົນຄືເກົ່າ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນທາງພຸ້ນແຫຼະ. ຂໍອະນຸຍາດພໍ່ແມ່ພີ່ນ້ອງໃສ່ແວ່ນກ່ອນ ແດດແຮງອີ່ຫຼີ ຂະໜາດ 7 ໂມງເຊົ້າ ພໍ່ແມ່ພີ່ນ້ອງ. ປາດໂທ້ ມາເບິ່ງນາເພິ່ນ ພໍ່ແມ່ພີ່ນ້ອງ. ນີ້ນາເພິ່ນ ນີ້ນາເອື້ອຍ. ໂອ້ໂຫ ນາເອື້ອຍເຕັມເລີຍ ເຫຼືອງເຕັມແລ້ວ ພໍ່ແມ່ພີ່ນ້ອງ. ຕອນນັ້ນມາດຳຊ່ອຍເພິ່ນ ນີ້ ສອງສາມໄຮ່ນີ້ບ່າວນົງໄຖ ພຸ້ນ ທາງພຸ້ນ ໄຮ່ເພິ່ນສັ້ນໆ ພໍ່ແມ່ພີ່ນ້ອງ ເປັນລັອກ ເປັນລັອກນັ້ນ ຂານັ້ນເປັນລັອກ ມັນກໍເລີຍງາມ ພໍ່ແມ່ພີ່ນ້ອງ. ເຮັດນາ ໄຮ່ນານ້ອຍໆ ເກັບນ້ຳໄດ້ດີ. ໂອ້ ນາເພິ່ນຫຼາຍ ພໍ່ແມ່ພີ່ນ້ອງ ພຸ້ນ ຈົນໄປຮອດຝັ່ງພຸ້ນນະ. ບ່າວນົງກໍເລີຍໄດ້ນາໜ້ອຍດຽວ ພໍ່ແມ່ພີ່ນ້ອງ ປີນີ້. ປີໜ້າຂໍເຮັດເຕັມທີ່ ແຕ່ບໍ່ແມ່ນບ່ອນນີ້ ພໍ່ແມ່ພີ່ນ້ອງ. ບ່າວນົງຈະໄປເຮັດພຸ້ນ ຝັ່ງພຸ້ນນະ ຝັ່ງດິນຕົວເອງ. ອັນນີ້ຂໍເພິ່ນເຮັດ ພໍ່ແມ່ພີ່ນ້ອງ ຂໍເພິ່ນເຮັດ ເພິ່ນກະໃຫ້ເຮັດສອງໄຮ່ ຫົກໄຮ່ເນາະ ຫົກໄຮ່ ຫົກໄຮ່ກະຖືກດິນທີ່ມັນເຮັດໃໝ່ ມັນກະເລີຍແບບບໍ່ມີປຸຍປານໃດ ພໍ່ແມ່ພີ່ນ້ອງນະ. ປາດໂທ້ ນີ້ເຂົ້າ ເຂົ້າບ່າວນົງງາມທີ່ສຸດໃນໂລກ. ປາດໂທ້ ຍັງເຫຼືອສອງໄຮ່ ໄຮ່ເຄິ່ງນະ ຄັນແບ່ງກໍເປັນສອງໄຮ່ແຫຼະ ພີ່ນ້ອງ. ອັນນີ້ດຳ ຂະໜາດໃສ່ປຸຍເດ້ນີ້ ຫວ່ານສອງສາມລອບ ໄດ້ສ່ຳນີ້ກໍຖືວ່າໂອເຄແຫຼະ. ເອົ້າ ບໍ່ເປັນຫຍັງ ນາຄົນໂສດເຮັດຈັ່ງຊີ້ແຫຼະ. ທາງນີ້ຫັ້ນຫວ່ານເອົາ ຫວ່ານກໍເລີຍຕັດກ່ອນແລ້ວ ສຸກກ່ອນ. ທາງນີ້ນາດຳ ນາດຳ ຊ່ວງນັ້ນມັນບໍ່ງາມນັ້ນ ກ້າບໍ່ງາມ ຊ່ວງນີ້ໄຄແດ່ ງາມຢູ່ ກໍໄດ້ຕັດມາລ່ອນມາແລ່ນລະບາດເນາະ. ວ້າໂຕ ມື້ນີ້ກໍມາກັບແມ່ຄືເກົ່າ. ເພິ່ນກໍດຸຂະຫຍັນໝັ່ນພຽນ ຕັ້ງແຕ່ເຊົ້າຕາເວັນຍັງບໍ່ທັນຂຶ້ນ. ເອົາ ລຸຍ ລຸຍ ໃຫ້ມັນແລ້ວນີ້ແຫຼະ. ເອີ ຢາກໃຫ້ມັນແລ້ວ ຈັ່ງໃດກໍມາຂົນອີກໃໝ່ພີ່ນ້ອງ. ຂົນຄືຊິບໍ່ຫຼາຍດອກ ລົດໜຶ່ງ ບໍ່ຮອດດອກ ລົດເຄິ່ງໜຶ່ງ. ໄປ ພໍ່ແມ່ພີ່ນ້ອງ ຕອນນີ້ກໍຊິໄດ້ລົງກ່ຽວເຂົ້າກ່ອນເດີບາດ. ໂອເຄ ພໍ່ແມ່ພີ່ນ້ອງ ກ່ຽວໄດ້ເຄິ່ງໜຶ່ງແລ້ວ ກ່ຽວໄດ້ເຄິ່ງໜຶ່ງແລ້ວເນາະ ຍັງເຫຼືອອີກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ໃກ້ຊິເບິດແລ້ວ ໃກ້ຈະໝົດແລ້ວ. ໄປ ລຸຍກັນຕໍ່ ພໍ່ແມ່ພີ່ນ້ອງ ລຸຍກັນຕໍ່. ອ້າວ ໃກ້ຊິແລ້ວແລ້ວບາດນີ້ ເຫຼືອໜ້ອຍໜຶ່ງ. ຕັ້ງແຕ່ 7 ໂມງ ຕອນນີ້ກະ 8 ໂມງ 50 ຊົ່ວໂມງກວ່າ ເກືອບ 2 ຊົ່ວໂມງແລ້ວ ໃກ້ຊິແລ້ວແລ້ວເດີ. ນາປີນີ້ມີສ່ຳນີ້ແລ້ວ ນີ້ບໍ່ຫຼາຍຄືເພິ່ນ. ປາດໂທ້ ພຸ້ນ ກ່ຽວແຕ່ພຸ້ນ ໃກ້ຊິແລ້ວແລ້ວ. ເອົາ ລຸຍ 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 ເຂົ້າມັນບໍ່ງາມແດ່ ມັນຈະ ໝ່ອງນີ້ມັນກະບໍ່ງາມ ໝ່ອງນັ້ນມັນງາມ ເພາະວ່າຊ່ວງດຳນະມັນໃສ່ກ້າບໍ່ງາມ. ເອົ້າ ຖ້າເບິ່ງຕອນສຸດທ້າຍຊິເປັນຈັ່ງໃດ? ຍັງແຕ່ຂົນແລ້ວບັດນີ້. ປາດໂທ້ ລຽບຮ້ອຍແລ້ວເດີບາດນີ້. ນາປີນີ້ກະບໍ່ມີຫຍັງຫຼາຍ ໄດ້ແຄ່ ໄຮ່ສອງໄຮ່ ສອງໄຮ່ສຸດທ້າຍແລ້ວລຽບຮ້ອຍແລ້ວບາດນີ້ ປີນີ້ເບິດຈົບບໍລິບູນໃນການເຮັດນາ ປີໜ້າຄ່ອຍວ່າກັນໃໝ່. ປາດໂທ້ ປີນີ້ຕາມລວມເບິ່ງນີ້ ຄືຊິຮອດຢູ່ດອກ ສອບກວ່າ ສອບກວ່າ ພໍ່ແມ່ພີ່ນ້ອງ ສອບເຄິ່ງ ຄືຊິບໍ່ໄດ້ຫຼາຍດອກ ລວມທັງເບິດ ເຂົ້າໜ້ອຍດຽວ ເຂົ້ານາຫວ່ານ ເຂົ້ານາຫວ່ານແດ່ ກໍເລີຍໄດ້ບໍ່ຫຼາຍ ລວມທັງເບິດ ຕາມລວບລວມເຂົ້າທີ່ໄດ້ ຫົກສອບ ເຈັດສອບເຄິ່ງປະມານນີ້ ວ່າ ອັນນີ້ກໍຊິຈົບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ ໃນການກ່ຽວເຂົ້າ ກ່ຽວເຂົ້າກ່ຽວນ້ຳມື້ນີ້ກໍແລ້ວໄປຈົບເຈືອ 9 ໂມງ 5 ນາທີ ພໍດີເປັນເລີກເປັນຍາມ ງາມຫຼາຍ. ປາດໂທ້ ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ. ການກ່ຽວເຂົ້າກ່ຽວນ້ຳປີນີ້ກໍຊິຈົບລົງພຽງເທົ່ານີ້. ການກ່ຽວເຂົ້າ ນອກຈາກຊິໄປກ່ຽວຊ່ອຍຜູ້ອື່ນແລ້ວບາດນີ້ ນາເຈົ້າຂອງຈົບແລ້ວ ນາຜູ້ອື່ນອາດຊິໄປຊ່ອຍເພິ່ນ ຊ່ອຍເອື້ອຍຊ່ອຍອ້າຍ ພໍ່ແມ່ພີ່ນ້ອງ. ຊ່ວງນີ້ເອື້ອຍອ້າຍນ້ອງເພິ່ນກໍຍັງບໍ່ແລ້ວ ຈະໄດ້ໄປຊ່ອຍເພິ່ນ. ມື້ນີ້ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນເດີ.